ລາວເນາະ. ສະບາຍດີສັດທາຍາດໂຍມ ກະມື້ນີ້ກະມາເລາະຖ່າຍຄລິບວິດີໂອ ອັນນີ້ຢູ່ໂຮງຮຽນປະຖົມບ້ານໂຮມໄຊເນາະ ໂຮງຮຽນປະຖົມໂຮມໄຊ. ກະທີ່ເຫັນຢູ່ໃນນີ້ເປັນຕຶກເຮືອນກໍ່ຫຼັງຄາສີຂຽວນີ້ກະເປັນຫໍສະໝຸດເນາະ. ສ່ວນອາຄານຮຽນກະເປັນອາຄານໄມ້ ກະຖືວ່າເບິ່ງອາຄານກະຊຸດໂຊມຫຼາຍເນາະ. ອາຍຸຂອງມັນກະປະມານ 23 ປີເນາະ 23 ປີ ສະໄໝຍັງນ້ອຍກະເຄີຍມາຮຽນຢູ່ເນາະ. ແລະເບື້ອງນັ້ນກະເປັນອາຄານຮຽນຄືເກົ່າເນາະ ອາຄານຮຽນຄືເກົ່າ. ສະນັ້ນເຮົາກະຍັງຊຸດໂຊມຫຼາຍ ຖ້າເບິ່ງແລ້ວກະຊຸດໂຊມຫຼາຍເນາະ. ກະຄູບາກະເລີຍວ່າມີຈິດໃຈສັດທາຢາກມາບູລະນະ ທາສີຄືນໃຫ້ເນາະ ໃນອາຄານນີ້. ກະເມື່ອກີ້ກະໄດ້ໄປນັ່ງໂອ້ລົມກັບອຳນວຍການໂຮງຮຽນເນາະ ອາຈານພອນສິດ ສີວິໄລ ກະເພິ່ນກະໃຫ້ຂໍ້ມູນມາ ກະຄືສະພາບໂຮງຮຽນເນາະ ທີ່ວ່າເປື້ອນຫຼາຍ ປະຕູໜ້າຕ່າງກະເພເບິດແຫຼະ. ນີ້ຄືຢາກເຮັດກິດຈະກຳເນາະ ລະດົມຍາດໂຍມປະຊາຊົນບ້ານເຮົາເນາະ ໂດຍສະເພາະຜູ້ໃຈບຸນ ແລະກະຜູ້ປົກຄອງນັກຮຽນນີ້ ມາເບິ່ງແຍງນຳກັນເນາະ. ນີ້ກະເສົາຫຼັກທຸງເນາະ ກະງ່ວຍເບິດແຫຼະ ຊິລົ້ມແຫຼະ ແຕ່ຄູເຂົາກະຂໍມາຢູ່ເນາະ ຄູກະຂໍມາ ຢາກໃຫ້ຊ່ວຍນຳເນາະ ສົງສານອີກ. ແລ້ວກະອັນນີ້ກະຊຸດໂຊມຫຼາຍໂຮງຮຽນເນາະ ຊຸດໂຊມຫຼາຍ ຍັງບໍ່ແນ່ເນາະ ບໍ່ຮູ້ວ່າຊິເກີດບໍ່ ກະຊິພະຍາຍາມລະດົມເນາະ ສິດເກົ່າ ແລ້ວກະຍາດໂຍມບ້ານເຮົາເນາະ ມາຊ່ວຍກັນບູລະນະທາສີຄືນຢູ່. ລູກຢາກບອກພໍ່ແມ່ບໍ່ຕ້ອງເປັນຫ່ວງ ຢ່າໄດ້ຫ່ວງ ລູກນີ້ຈະອົດທົນ ອົດທົນສຶກສາຮ່ຳຮຽນ ພາກພຽນຮຽນຮູ້ໃສ່ຕົນ ໃຫ້ເປັນຄົນທີ່ດີຂອງບ້ານເມືອງ ຂອງເອີ້ນສັ່ງພໍ່ແມ່ຢູ່ບ້ານນາ ລູກຫ່ວງຫາຄິດຮອດຢູ່ສະເໝີ ຈະບໍ່ລືມບຸນຄຸນທີ່ລ້ຽງລູກມາ ຈະບໍ່ລືມເຂົ້າປ່າຈົນໃຫຍ່ ສຳນຶກໃນໃຈຈະຕ້ອງຕອບແທນບຸນຄຸນ ລູກຈະກັບມາເມື່ອການສຶກສາສຳເລັດ ຂໍສັນຍາຈະກັບມາພ້ອມປະລິນຍາແນ່ນອນ.